າໄປໃນນີ້ Head southwest. ຊຶ່ງທາງໜ້ານີ້ຄັບ ທາງໜ້ານີ້ ຄັນເຮົາໄປຮອດ ມັນຈະໄປຊອດໜອງປາຈັກນະທຸກຄົນ. ຕອນນີ້ເຮົາ Continue for 800 meters. ຢູ່ຂ້າງກັບຢູໂຊເທວວອເຕີແລນເລີຍ. ຕອນນີ້ເຮົາຮອດແລ້ວເນາະ ໂຮງແຮມອຳມານ ໂຄດຫຼູຫຼາເລີຍ. ຈອດລົດໃສລະບັດນີ້? ເປັນສະໄຕນັ້ນແຫຼະ. ໂອ້ ບ່ອນຈອດລົດກວ້າງຂວາງດີເນາະ. ນີ້ ເຄື່ອງວ່າພີ້ກະແມ່ນ. ເຈ້ ທຸກຄົນ ຕອນນີ້ເປັນເວລາຢູ່ 20 ໂມງ 31 ນາທີເນາະ. ເຮົາກໍມາຮອດໂຮງແຮມອຳມານແລ້ວເນາະ ທີ່ເຮົາຈອງໄວ້. ນີ້ ພາຍໃນໂຮງແຮມໂຄດງາມເລີຍ ບັກໃຫຍ່ໆເລີຍ. ຄືນໜຶ່ງ 40 ໂດລາເນາະທຸກຄົນ. ພວກເຮົາມານອນຢູ່ນີ້ສອງຄືນ ຄືນວັນສຸກ ແລະ ຄືນວັນເສົາເນາະ. ສອງຄືນ 80 ໂດລາ ມີອາຫານເຊົ້າພ້ອມ. ເຮົາຈະເຂົ້າເບິ່ງທາງໜ້າກັນ ທາງໃນກັນ. ວ້າວ ທຸກຄົນ ໂຮງແຮມສະໄຕອິນເດຍໂຄດຄັກເລີຍ. ມີເວລຄັມດຣິງພ້ອມ. ຈະມີເຄື່ອງຫຍັງ ໄປ ມານະ. ໂອ້ໂຫ ຄັກຂະໜາດເລີຍ ເປັນສະໄຕອິນເດຍເນາະ. ປ້າ ໂຄດງາມເລີຍ. ດຽວເຮົາຕ້ອງມາລໍຖ່າຍຮູບເນາະ. ປ້າ ມີບ່ອນຖ່າຍຮູບບັກຫຼາຍ. ມີກະຈົກໄວ້ນີ້. ປ້າ ທຸກຄົນ ໂຄດງາມເລີຍ. ປ້າ ລິບກໍເປັນສະໄຕອິນເດຍເນາະ. ບໍ່ເຫັນອັນນີ້ເລີຍ. ອໍ ເປັນຫ້ອງໂຖງ 2202. ສາມຊັ້ນ. ງາມຂະໜາດເລີຍ. ນີ້ທຸກຄົນ ອັນນີ້ໃນໂຮງແຮມພວກເຮົາເນາະ. ນີ້ຈະເປັນເນີ້ຍ ເປັນຕູ້ເສື້ອຜ້າ. ນີ້ ມີຫຍັງອີກ? ມີຕູ້ເຢັນໃຫ້ ມີນ້ຳດື່ມ ນ້ຳດື່ມໜຶ່ງຕຸກ ມີໄຟສາຍ. ນີ້ເບິ່ງແວ່ນ ເບິ່ງແວ່ນ ໂອ້ ແວ່ນໂຄດໃຫຍ່ເລີຍ. ນີ້ ປູ້ ຄັກຂະໜາດເລີຍ ເປັນສະໄຕອາຣັບ. ນີ້ ສະໄຕອີ່ຫຍັງເກາະ ຕຸລະກີ ຕຸລະກີ ຫຼື ອິນເດຍ ຍັງບໍ່ອອກເລີຍ. ນີ້ ມີແວ່ນໃຫຍ່ໆໃຫ້ອີກ. ໂອ້ ມີຕູ້ອັນຂຸມຊັບ. ໃສ? ເບິ່ງນະ. ເປີດເບິ່ງດູ. ຊູມອອກອີກໜ້ອຍໜຶ່ງ. ອັນຫຍັງອັນນີ້? ອໍ ເປັນໄດເປົ່າຜົມ ຂຸມຊັບເປັນໄດເປົ່າຜົມ. ໂອ້ ຫ້ອງມັນເຮັດງາມດີເລີຍເນາະ ພຸ້ນນະ. ນະ ອັນນີ້ນະ ງາມໆ ຝາກຳແພງອີ່ຫຍັງນະ ຝາຜະໜັງນະເນາະ ງາມຂະໜາດເລີຍ. ນີ້ຈະເປັນ ອັນນີ້ບ່ອນນັ່ງ ມີຕັ່ງໃຫ້ນັ່ງ ມີຕັ່ງໃຫ້ນັ່ງອີກທຸກຄົນ. ວ້າວ ດຽວເຮົາໄປເບິ່ງຫ້ອງນ້ຳກັນເນາະ. ໂອ້ ພີ່ ອັນນີ້ມັນທາງເຂົ້າຕົວນີ້. ທາງໜ້າ. ດຽວເຮົາໄປເບິ່ງຫ້ອງນ້ຳກັນກ່ອນ ຫ້ອງນ້ຳເປັນຈັ່ງໃດ? ວ້າວ ຫ້ອງນ້ຳກໍງາມ. ເປັນສະໄຕອາຣັບ ຫ້ອງນ້ຳ. ອັນນີ້ກໍເປັນຫຍັງນະ ນີ້ນະ ຄືແບບສຸລະຕານເນາະ ເຂົາເຈົ້າເອີ້ນນີ້ນະ ມັນເປັນຈັ່ງຊີ້ນະ ສະໄໝເກົ່າໆເດ້. ນີ້ມີແວ່ນ ເປັນສະໄຕເກົ່າໆນະ ເຫັນບໍ່? ໝູນ ໄດ້ໝູນເອົາ. ຂຸມຊັບ ຄັກດີເນາະ. ໄຟສ່ອງມາທາງຫຼັງ. ງາມເລີຍ. ເນີ້ຍ ອັນນີ້ຈະເປັນ ເດ້ ອັນນີ້ອັນນີ້ກໍ ອັນນີ້ກໍເກົ່າໆຊະ ບໍ່ແມ່ນ? ບໍ່ແມ່ນເກົ່າໆ ສະໄຕ ເປັນສະໄຕນັ້ນ ສະໄຕເກົ່າໆ. ເອີ ທຸກຄົນ ອັນນີ້ອັນອາບນ້ຳ ອາບນ້ຳເປັນສະໄຕຈັ່ງຊີ້ເລີຍ. ໂອເຄຢູ່ໃດ ຄືນໜຶ່ງ 40 ໂດລາເນາະ. ງາມດີ. ວ້າວ ທຸກຄົນ ສະໄຕງາມຂະໜາດເລີຍ. ປັນສະໄຕຕຸລະກີວ່າຊັ້ນເດີ້. ເບິ່ງ ມັນຈະມີຫຼາຍຊັ້ນຂຶ້ນໄປ. ວ້າວ ຕົບແຕ່ງໄດ້ງາມຂະໜາດເລີຍເນາະ. ງາມຂະໜາດເລີຍ. ເຮີ້ຍ ທຸກຄົນ ສະບາຍດີ ເຊົ້າວັນເສົາເນາະ. ຕອນນີ້ພວກເຮົາກໍຕື່ນມາ ຄືມາກິນອາຫານເຊົ້າແລ້ວເນາະ. ນີ້ ອັນນີ້ເຂົາໃຫ້ເຊົ່າຊຸດນີ້ທຸກຄົນ ໃຫ້ເຊົ່າຊຸດຖ່າຍຮູບ ເປັນສະໄຕອາຣັບເນາະ. ໄປ ດຽວເຮົາຈະໄປຫ້ອງອາຫານກັນ. ກໍຈະມີຄາເຟຢູ່ນີ້ພ້ອມ. ນີ້ເປັນຄາເຟ. ທຸກຄົນ ດຽວເຮົາຈະມາເບິ່ງອາຫານກັນ. ອັນນີ້ແມ່ນອາຫານຕັກເອົາເອງໄດ້ເລີຍບໍ່ເຕັງ? ອັນນີ້ເປັນແບບສັ່ງເອົາ. ອັນນີ້ສັ່ງເອົາ. ອັນນີ້ແມ່ນຫຍັງ? ໂອ້ ເອີຍ ມີຂະໜົມອັນນີ້ອີກ ແຊບຂະໜາດເລີຍ. ໂອເຄ. ຈະມີນົມ ສະຫຼັດເນາະທຸກຄົນ ຈະມີນົມ ມີຫຍັງຕ່າງໆໃຫ້ ສະຫຼັດໃຫ້ຄືກັບໂຮງແຮມອື່ນໆເລີຍ. ເປັນໝາກໄມ້. ໂອເຄ ຫ້ອງອາຫານກະກວ້າງດີເນາະ. ນີ້ທຸກ ອາຫານເຊົ້າເຮົາມາແລ້ວເນາະ ແບບສັ່ງເອົາ ເຮົາກໍສັ່ງໄຂ່ດາວ ໄຂ່ກະທະ ແລ້ວກໍຈະມີເຂົ້າຕົ້ມເນາະ ມີຂະໜົມໃຫ້ກິນພ້ອມ. ນີ້ບໍ່ ກະທຽມ ຂະໜົມປັງກະທຽມ ອົບໃໝ່ ໆ ຫອມເລີຍແມ່ນບໍ່? ສະໄຕຫວຽດນາມ. ໂອເຄ ໄຂ່ດາວນີ້ເດ້ ຈຸ້ມໆ ໄຂ່ດາວ. ທີ່ນາວິໄທໄໝ? ໃສ່ແບບອາຣັບ ນີ້ສະໄຕອາຣັບເນາະ ຕຸລະກີ. ຖ້ວຍກໍເປັນຈັ່ງຊີ້ ມີເຂົ້າຕົ້ມກຸ້ງທຸກຄົນ ເຂົ້າຕົ້ມປາຊະເນາະ. ນີ້ເຂົ້າຕົ້ມກຸ້ງ ໂຕໂຕໆ ກຸ້ງຫຼາຍເລີຍ. ນີ້ທຸກຄົນ ນີ້ຊັ້ນ 5 ຂອງໂຮງແຮມເນາະ ຈະມີຫ້ອງອັນນີ້ ເອີ້ນວ່າຫ້ອງຫຍັງ ຫ້ອງລະໝາດຫວາ Prayer Room ມຸດສະລິມ. ອໍ ຈັ່ງຊີ້ຫວາ. ໂອ້ໂຫ ທຸກຄົນ ເປັນຫ້ອງແບບນີ້ ຫ້ອງ Prayer Room ມະນີ້. ເປັນຈັ່ງຊີ້ເນາະ ບໍ່ເຄີຍເຫັນຈັກເທື່ອ. ໂອ້ ຈະມີເປັນບ່ອນອາບນ້ຳພ້ອມທຸກຄົນ ອັນນີ້ເປັນບ່ອນອາບນ້ຳຂອງຫ້ອງເນາະ. ໂຮງແຮມນີ້ເປັນສະໄຕມຸດສະລິມເນາະທຸກຄົນ. ໄປ ເຮົາຈະໄປເບິ່ງອັນນັ້ນກັນ. ໂອ້ໂຫ ໂຄດສູງເລີຍ. ນີ້ເບິ່ງຂຶ້ນມາຮອດຊັ້ນ 5 ເນາະ. ວ້າວ ທຸກຄົນ ນີ້ຈະເປັນດາດຟ້າຂອງໂຮງແຮມ. ອັນນີ້ຈະເປັນຫ້ອງຫຍັງ? ຫ້ອງນ້ຳ ຫ້ອງນ້ຳຢູ່ດາດຟ້າກໍມີເນາະ. ປ້າ ທຸກຄົນ ເປັນສະໄຕນີ້ເລີຍ ງາມຂະໜາດ ສະໄຕອາຣັບແທ້ໆເລີຍນີ້. ອໍ ແລ້ວຢູ່ຫັ້ນກໍມີ ເປັນບ່ອນນັ່ງຖ່າຍຮູບ. ອໍ ວິວເມືອງອຸດອນຍາມເຊົ້າ. ໂອ້ ເຫັນໄປໄກໆພຸ້ນເລີຍ ວິວຈາກຊັ້ນ 5. ໂອ້ ໂຮງແຮມໂຮບອິນ. ບໂຮມອິນຢູ່ນີ້ເນາະ. ທຸກຄົນ ມື້ນີ້ເຮົາມາຊັ້ນໜຶ່ງເນາະ. ວ້າວ ມາຊັ້ນໜຶ່ງ ມາເບິ່ງ ປ້າ ໂຄມໄຟງາມຂະໜາດເລີຍ. ໂຕນີ້ແມ່ນເຂົາເຈົ້າ ເປັນເຄື່ອງທີ່ເຂົາເຈົ້າເອົາມາຈາກປະເທດຕຸລະກີເນາະ ນີ້ເນາະທຸກຄົນ ຈະເປັນຈັ່ງຊີ້ເລີຍ. ພາຍໃນຫ້ອງໂຖງຈະເປັນປະມານນີ້. ໂອ້ ມັນມີຫີບສົມບັດອີກ. ດຽວອັນນີ້ແມ່ນຫຍັງ? ວ່າເປັນຂອງເກົ່າແກ່ຂະໜາດເລີຍ. ຮາລານ ອີ່ຫຍັງ ໄຮແລນ ຄາລາຕາ. ຂອງຕົກແຕ່ງໂຄດງາມເລີຍ. ເປັນຫ້ອງໂຖງຂອງໂຮງແຮມເນາະ. ສົມບັດອີກ. ເປີດບໍ່ໄດ້ ຈະເອົາມາຕັ້ງໂຊ. ມັດສະຢິດນ້ອຍ. ອັນນີ້ຈະເປັນເຄື່ອງທີ່ເຂົາເຈົ້າຂາຍເນາະ. ບັນຍາກາດຫ້ອງໂຕນີ້ກະມີເຄື່ອງຫຼາຍ. ມີເຄື່ອງເກົ່າແກ່ເຕັມເລີຍ. ໂອ້ ທຸກຄົນ ນີ້ຈະເປັນຄາເຟເນາະ ມີຂະໜົມຂາຍ ມີນ້ຳ. ໂອ້ ໂຄດງາມເລີຍ. ນີ້ທຸກຄົນ ຕອນນີ້ພວກເຮົາກໍໄປເລາະມາແລ້ວເນາະ. ພວກເຮົາເຂົ້າມາໂຮງແຮມແລ້ວ ເຂົາເຈົ້າກໍມາ clean up room ໃຫ້ເນາະ ເພາະວ່າຕອນນີ້ເປັນຄືນທີສອງທີ່ພວກເຮົາພັກຢູ່ທີ່ນີ້ເນາະ. ນີ້ຕອນເວັນມັນກໍຊິເປັນປະມານນີ້. ອັນນີ້ຮູບຕອນເວັນເມື່ອພວກເຮົາເປີດຜ້າມ່ານອອກເນາະ ກໍຊິແຈ້ງຊີ້ເລີຍ. ນີ້ ໂຮງແຮມອຳມານເນາະ ຄືນໜຶ່ງ 40 ໂດລາ ພວກເຮົາພັກສອງຄືນເນາະ 80 ໂດລາເນາະທຸກຄົນ. ນີ້ເປັນທາງນອກມັນ. ນີ້ທຸກຄົນ ອາຫານຄືນທີສອງພວກເຮົາເປັນບຸບເຟເນາະ. ນີ້ມີນ້ຳເຕົ້າຫູ້ ມີປາທ່ອງໂກ ຂະໜົມເມື່ອວານນີ້ເລີຍ. ໂອ້ ມີນົມ ກາເຟເນາະ. ໄປເບິ່ງອາຫານກັນ. ມີໄຂ່ກະທະ ເອົາໄຂ່ກະທະສອງ ມີໄສ້ກອກ ມີແກງ. ເຂົ້າຜັດ ເຂົ້າຈ້າວ. ມີໝາກໄມ້ ມີສະຫຼັດ.